ອີກໜຶ່ງໂລເຄຊັນທີ່ອອກນອກຈາກຕົວເມືອງມາໜ້ອຍໜຶ່ງ ຈະເປັນຫ້າງທີ່ບໍ່ໃຫຍ່ເນາະ ແຕ່ເປັນຂະໜາດກາງໆ ແຕ່ເປັນສູນຈຸດໜຶ່ງທີ່ລວມຄົນ ລວມເຖິງຈຸດທີ່ເປັນສຳນັກງານຫ້ອງການຕ່າງໆກໍຢູ່ນີ້ ແລະ ກໍຍັງຢູ່ໃກ້ກັນກັບສະຖານີ BRT ນັ້ນເອງ ກໍຄືແມ່ນວິວມໍເນາະທຸກທ່ານ ຢູ່ທີ່ບ້ານຜາຂາວ ເມືອງໄຊທານີເນາະ. ດຽວຊິພາທຸກທ່ານມາເບິ່ງບັນຍາກາດໂດຍລວມ ແລະ ໃນວິດີໂອນີ້ຊິພາທຸກທ່ານມາທົດລອງນັ່ງ BRT ເນາະ ຈາກສະຖານີວິວມໍໄປຫາປະຕູໄຊ ດ້ວຍໄລຍະທາງ 8 ກິໂລແມັດເນາະ ແລ້ວຈະມີການຂຶ້ນແນວໃດ ການລົງແນວໃດ ແລ້ວຈະຍ່າງໄປຂຶ້ນຢູ່ໃສ ດຽວຈະພາທຸກທ່ານໄປເບິ່ງ. ອັນນີ້ຈະແມ່ນຈຸດທີ່ຂ້າພະເຈົ້າຢູ່ ແລະ ແມ່ນຢູ່ທີ່ນີ້ເນາະ ຢູ່ວິວມໍເດີທຸກທ່ານ. ອັນນີ້ຈະແມ່ນເປັນອີກໜຶ່ງສະຖານທີ່ ແລ້ວກະເປັນຈຸດສຸມຂອງການຊັອບປິງ ບໍລິສັດ ຫ້າງຮ້ານຕ່າງໆ ກະລວມຢູ່ໃນພື້ນທີ່ແຖວນີ້. ຢູ່ນີ້ເພິ່ນເປີດດົນແລ້ວທຸກທ່ານເນາະ. ຖ້າເວົ້າເຖິງຫ້າງທີ່ຫຼາຍຄົນຈະຮູ້ຈັກກັນ ກໍຄືຈະແມ່ນເປັນພາກຊັນແມ່ນບໍ່? ຫ້າງທີ່ໃຫຍ່ໆເນາະ ທີ່ຢູ່ແຖວຄູວຽງ ແລ້ວກໍສູນການຄ້າລາວໄອເຕັກເນາະ ທີ່ຢູ່ໂພນທັນ ໃກ້ກັນກັບເຂດເສດຖະກິດພິເສດບຶງທາດຫຼວງ. ແຕ່ວ່າໜ້ອຍຄົນເນາະທີ່ຈະຮູ້ວ່າຍັງມີອີກໜຶ່ງໂລເຄຊັນ ກໍຄືທີ່ຂ້າພະເຈົ້າກ່າວເຖິງຢູ່ນີ້ເນາະ ທີ່ເປັນວິວມໍ. ມັນຈະມີຮູບຊົງທີ່ມີຄວາມທັນສະໄໝ ແລ້ວກໍມີຮູບຊົງທີ່ເປັນສະໄຕທີ່ມີຄວາມເປັນເອກະລັກເນາະ ຄົດໂຄ້ງໄປຕາມຮູບຊົງລັກສະນະຕ່າງໆ. ແລະ ຢູ່ນີ້ມັນກໍຈະມີເປັນຕຶກອາຄານສອງຊັ້ນເນາະ. ອັນນີ້ຈະແມ່ນຢູ່ລະຫວ່າງເຄິ່ງກາງ ກໍຈະມີເປັນໂຊນທີ່ເອີ້ນວ່າເປີດເນາະ. ແລ້ວຢູ່ນີ້ກໍມີຫຼາຍຢ່າງເລີຍທຸກທ່ານເນາະ ການບໍລິການ ຮ້ານຄ້າ ຮ້ານອາຫານຕ່າງໆ ກໍມີຫຼາຍຢູ່ໃນ ຢູ່ນີ້ກໍມີຖືວ່າຄົບຖ້ວນເລີຍແຫຼະເນາະທຸກທ່ານ. ແລະ ທີ່ສຳຄັນກໍຄືໃນອະນາຄົດເນາະ ຫາກວ່າລົດເມ BRT ແລ່ນເຕັມລະບົບ ກໍຖືວ່າຈະກາຍເປັນຈຸດໜຶ່ງນັ້ນແຫຼະນະທຸກທ່ານ ທີ່ເຊື່ອມຈອດເຂົ້າຫາກັນໄດ້ງ່າຍຂຶ້ນເນາະ. ປັດຈຸບັນນີ້ກໍຖືວ່າຍັງຢູ່ ຍັງມີຊ່ວງຂອງການທົດລອງຢູ່ເນາະ. ອັນນີ້ໃຫ້ທຸກທ່ານໄດ້ເຫັນວິວ ເຫັນບັນຍາກາດຂອງວິວມໍ ເປັນປະມານນີ້. ອັນນີ້ຈະແມ່ນຢູ່ໃນສ່ວນຂອງຊັ້ນລຸ່ມ. ອັນນີ້ຈຸດທີ່ຂ້າພະເຈົ້າຢູ່ນີ້ເປັນສ່ວນຊັ້ນທີສອງຂອງອາຄານນັ້ນເອງ ລັກສະນະປະມານນີ້. ລວມເຖິງທາງໂຊນທາງດ້ານນີ້ກໍຈະເປັນກຸ່ມຕ່າງໆຂອງອາຫານຫຼາກຫຼາຍເລີຍແຫຼະເນາະ ທ່ານ ທັງພາຍໃນ ແລະ ພາຍນອກ ຖືວ່າເຕັມເນາະ. ຜູ້ຄົນແຖວນີ້ກໍຈະຫຼາຍ ນີ້ຮ້ານອາຫານດັງໆທັງນັ້ນເລີຍເນາະ ທີ່ມາເປີດໃຫ້ບໍລິການຢູ່ໃນສ່ວນຂອງທາງດ້ານນີ້. ດ້ານລຸ່ມນີ້ກໍຄືຈະເປັນໂຊນຂອງຮ້ານອາຫານ ລວດລາຍລັກສະນະຕ່າງໆ ເຝີແຊບເນາະ ເພິ່ນກໍວ່າ ອາຄານລັກສະນະເທິງລຸ່ມກໍຈະເປັນ ເດີພິຊຊາຄອມພານີ. ອັນນີ້ຈະແມ່ນເປັນຮ້ານກາເຟທາງດ້ານລຸ່ມ. ວິດີໂອນີ້ຈະພາທຸກທ່ານໄດ້ມາເຫັນທາງວິວມໍເນາະ ແລ້ວກໍໄດ້ມາເຫັນຈຸດຂຶ້ນຂອງ BRT ສະຖານີວິວມໍນ້ຳເກີນ ກໍບໍ່ໄດ້ຢູ່ໄກເນາະຈາກນີ້ຫຼາຍ ແຕ່ຢູ່ໃກ້ໆກັນເລີຍທຸກທ່ານເນາະ. ກໍຢູ່ເສັ້ນທາງຖະໜົນໄກສອນພົມວິຫານນີ້ເອງ ຍ່າງອອກຈາກສະຖານີວິວມໍນີ້ໄປໜ້ອຍໜຶ່ງ. ເດີພິຊຊາ ປັດຈຸບັນນີ້ໃກ້ໆກັນເລີຍ ແລ້ວຖັດຕໍ່ຈາກນັ້ນໄປກໍຊິແມ່ນເປັນຂາໝູ ຂາໝູ ແລະ ນອກຈາກນັ້ນກໍເຮົາຈະເຫັນເປັນຂອງຮ້ານກາເຟຊື່ດັງເນາະ ທີ່ເອີ້ນວ່າ ເຂົາເຈົ້າກໍລືມຊື່ເນາະ ສະຕາບັກນັ້ນເອງເນາະ ລືມຊື່ຮ້ານກາເຟເພິ່ນເນາະ ຊື່ດັງ. ແລ້ວກໍນອກຈາກນັ້ນເນາະ ໃກ້ໆກັນຢູ່ນີ້ກໍຄືຈະມີເປັນບາກໍເຊັ່ນກັນເນາະ ຢູ່ໃນສ່ວນຂອງທາງດ້ານນີ້ ເຮົາກໍຈະເຫັນວ່າຢູ່ໃນນີ້ກໍຖືວ່າເຖິງອາຫານ ຮ້ານອາຫານການກິນ ແລ້ວກໍລວມສະຖານທີ່ບັນເທີງກໍຖືວ່າຄົບຖ້ວນ ລວມເຖິງທີ່ຈອດລົດຖືວ່າກວ້າງຂວາງຫຼາຍເນາະ ທຸກທ່ານ. ນີ້ກໍຄືບັນຍາກາດຂອງວຽງຈັນເນາະທຸກທ່ານ ໃນປັດຈຸບັນນີ້. ຂ້າພະເຈົ້າກໍຈະຍ່າງອອກມາຈາກນີ້ ອອກຈາກນີ້ໄປປະມານ 30 ຫຼືວ່າ 40 ແມັດໄດ້ເນາະ ເຮົາກໍຈະຮອດສະຖານີຂອງວິວມໍເນາະ. ຈະຍ່າງເອົາໄກໜ້ອຍໆໜຶ່ງເນາະ ສຳລັບຄົນລາວເຮົານີ້ກໍວ່າໄກເດ້ເນາະ ແຕ່ວ່າຫາກເປັນຄົນຕ່າງປະເທດນີ້ເພິ່ນກໍຊິເອີ້ນວ່າບໍ່ໄກດອກເນາະ. ສຳລັບນີ້ ໂອ້ ລົດ BRT ມາພໍດີ ດີໆເນາະ ພໍດີລົດ BRT ພໍດີ ພາຂ້າພະເຈົ້າກໍຊິຍ່າງໄປ ຍ່າງຈາກຈຸດນີ້ເນາະ ໄປຂຶ້ນ ນີ້ BRT ມາພໍດີເລີຍໃນຊ່ວງນີ້. ເຮັດແນວໃດຊິໃຫ້ທັນເນາະ? ເຮົາກໍຊິຍ່າງໄປສະຖານີຢູ່ພຸ້ນເນາະທຸກທ່ານເນາະ ສຳລັບສະຖານີຂອງ BRT ກໍໄດ້. ຫຼືເພິ່ນຈະໄປໂຄ້ງຢູ່ທີ່ໂຊນຂອງວິວມໍເນາະ ທາງດ້ານນັ້ນ. ອັນນີ້ຈະແມ່ນເປັນຖະໜົນໄກສອນພົມວິຫານເນາະ ຖະໜົນທີ່ ອອກມາຕັ້ງແຕ່ທາງດ້ານຂອງເສັ້ນທາງເລກທີ 13 ໃຕ້ເນາະ ຫຼືວ່າວົງວຽນດອນໜູນນັ້ນເອງ ທີ່ຈະເຂົ້າໄປໃນນັ້ນ. ຄິດວ່າໜ້າຈະທັນຢູ່ເນາະ ເພາະວ່າລົດເພິ່ນຍັງໂຄ້ງຢູ່ໃນຕອນນີ້ ເພາະວ່າເພິ່ນຈະໄປຣີເທີນຢູ່ໃນທາງດ້ານໜ້າເນາະ ຂອງວິວມໍນັ້ນເອງ ກ່ອນທີ່ຈະມາຈອດຢູ່ທີ່ສະຖານີ ເພາະວ່າປັດຈຸບັນນີ້ໂຄງການຂອງເພິ່ນກໍແມ່ນດຳເນີນໄປ ຖືວ່າ 90 ກວ່າເປີເຊັນແລ້ວເນາະ ກະຍັງອີກໃນບາງສ່ວນເທົ່ານັ້ນເອງເນາະ ໃນເລື່ອງຂອງພາບໂດຍລວມ. ແຕ່ວ່າເລື່ອງຂອງການສ້າງເສັ້ນທາງ ສ້າງສະຖານີ ກໍຖືໄດ້ວ່າສຳເລັດໄປແລ້ວເນາະ ໃນສ່ວນຈຸດຕ່າງໆນັ້ນເອງ. ດຽວຈະພາທຸກທ່ານມາຍ່າງຂຶ້ນ BRT ເນາະ. ບໍ່ຮູ້ວ່າຊິທັນບໍ່ເນາະ ເພາະວ່າລົດເພິ່ນໄປແລ້ວ. ເພິ່ນໜ້າຈະຈອດຢູ່ເນາະ. ຍ່າງມາຮອດແລ້ວ ຍ່າງມາຂ້າມມາໄດ້ແລ້ວທຸກທ່ານ. ໂອ້ຍ ອັນນີ້ຈະແມ່ນ ໂອ້ ທັນຢູ່ເນາະທຸກທ່ານ ເພາະວ່າລົດເພິ່ນຈະອອກ 11 ໂມງ 45 ນາທີ ຍັງມີເວລາຢູ່. ອັນນີ້ຈະແມ່ນເປັນສະຖານີວິວມໍເນາະ ເພິ່ນກະຍັງບໍ່ທັນໄດ້ເອີ້ນວ່າສຳເລັດ 100 ເປີເຊັນເນາະ ໃນເລື່ອງຂອງສະຖານີ. ລົດເພິ່ນກະຈະມາຈອດຢູ່ໃນຄິວນີ້ກ່ອນເນາະ ເປັນຈຸດເລີ່ມຕົ້ນ ເພາະວ່າໃນຊ່ວງນີ້ແມ່ນເປັນການແລ່ນທົດລອງນັ້ນເອງເນາະ. ມາທັນເຕີບເນາະ ຍ່າງໄກເຕີບເດີທຸກທ່ານເນາະ. ໃນຊ່ວງໄລຍະໜຶ່ງ ເຮົາເຂົ້າມາເບິ່ງບັນຍາກາດພາຍດ້ານໃນຂອງລົດນີ້ນຳກັນເນາະ ເຮົາຈະເຫັນຊັດເຈນເລີຍ ກໍຄືຕ່າງເນາະ ຈາກໃນຊ່ວງທີ່ເພິ່ນແລ່ນໃນບຸນພະທາດຫຼວງວຽງຈັນ. ໃນຊ່ວງນີ້ແມ່ນເພິ່ນຈະມີການແລ່ນທົດລອງແທ້ເນາະ. ອັນນີ້ຈະແມ່ນເປັນສະຖານະບອກເນາະວ່າເຮົາຢູ່ໃນຈຸດໃດ ກໍຄືຈຸດນີ້ແມ່ນເປັນຈໍເນາະ ທີ່ສະແດງຜົນໃຫ້ເຮົາເຫັນວ່າຢູ່ທີ່ສະຖານີຕົ້ນ ກໍຄືແມ່ນສູນການຄ້າວິວມໍເນາະ. ລັກສະນະເຮົາເຂົ້າມາ ເຮົາກໍຈະມາເຫັນເປັນບ່ອນທີ່ເອີ້ນວ່າເປັນບ່ອນແຕະບັດຈ່າຍເນາະ ແຕະບັດຈ່າຍໃນອະນາຄົດເນາະ ອະນາຄົດມັນກໍຈະຈ່າຍເປັນບັດ. ຢູ່ໃນລົດນີ້ມີພຽງແຕ່ໂຊເຟີເນາະ ບໍ່ມີແອດລົດໃດທຸກທ່ານເນາະ ເພາະວ່າໃນນີ້ເຮົາກໍຈະສັງເກດເຫັນໃນຈໍຂອງເຮົາເປັນວ່າມັນກໍຈະມີເປັນ ເອີ້ນວ່າເປັນຈໍ 360 ອົງສາເນາະ ຈໍສະແດງຜົນໃຫ້ເຮົາໄດ້ເຫັນສະຖານະຂອງລົດທີ່ມາແຕ່ທາງດ້ານຂ້າງ ມາແຕ່ເຫັນ ເຮົາຈະໄດ້ເຫັນ ແລ້ວກໍຈຳກັດຄວາມໄວຢູ່ທີ່ 60 ກິໂລແມັດຕໍ່ຊົ່ວໂມງໃນການແລ່ນເນາະ. ອັນນີ້ຈະເປັນບ່ອນທີ່ເອີ້ນວ່າຫ້ອງຜູ້ຂັບເນາະ ຫ້ອງໂຊເຟີນັ້ນເອງ. ເປັນລົດທີ່ເພິ່ນນຳເຂົ້າມາແຕ່ຈີນທຸກທ່ານເນາະ ເປັນລົດທີ່ຜະລິດຢູ່ຈີນ ເອົາເຂົ້າມາໃນລາວຂອງເຮົາ. ປັດຈຸບັນນີ້ເພິ່ນເອົາມາພຽງຕັ້ງແຕ່ເຄິ່ງໜຶ່ງເທົ່ານັ້ນເອງເນາະ 20 ກວ່າ 28 ຄັນບໍ ຖ້າຂ້າພະເຈົ້າຈື່ບໍ່ຜິດເນາະ. ແລ້ວທາງດ້ານເທິງນີ້ກໍຄືຈະແມ່ນເປັນຈໍສະແດງຜົນສະຖານະເນາະ ແລ້ວກໍບອກເຖິງເວລາ ຕອນນີ້ກໍແມ່ນ 11 ໂມງກັບ 39 ນາທີ 11 ໂມງ 45 ນາທີເນາະ ກໍຈະແມ່ນອອກຈາກສະຖານີນີ້. ກໍຄືອັນນີ້ຂ້າພະເຈົ້າເດົາບໍ່ຜິດ ກໍຄືຈະແມ່ນຖ້າວ່າເຮົາຈະຮອດເປັນສະຖານີປະຕູໄຊເນາະ ຄິດວ່າເນາະ ຈະຮອດຕາມໂມງທີ່ເພິ່ນລະບຸເອົາໄວ້ ອັນນີ້ຕາມຂອງຂ້າພະເຈົ້າເຂົ້າໃຈເນາະ. ທາງເທິງນີ້ກໍຈະແມ່ນບອກວ່າ 11 11 ນະ ກໍຄືເດືອນ 11 ອັນນີ້ກໍແມ່ນເປັນວັນທີ 20 ເນາະ ຕໍ່ມາເລກ 20 ຫັ້ນ. ອັນນີ້ກໍຈະມີເປັນປະຕູສອງຟາກທາງດ້ານນີ້ ມັນຈະມີປະຕູທັງສອງຟາກທາງດ້ານນີ້ ເພາະວ່າມັນຈະຂຶ້ນໄດ້ທັງສອງຈຸດເນາະ. ມີທັງໝົດຢູ່ຈັກປະຕູ? ມີທັງໝົດຢູ່ສີ່ປະຕູເດີທຸກທ່ານ ແລ້ວກໍຈະມີບ່ອນນັ່ງທັງໝົດຢູ່ທີ່ 40 ປາຍບ່ອນນັ່ງເນາະ ແລ້ວກໍຈະມີບ່ອນນັ່ງເສີມນຳ ແລ້ວກໍບວກກັບບ່ອນນັ່ງທີ່ເອີ້ນວ່າສະເພາະ ກໍຄືແມ່ມ່ານ ແລ້ວກໍພະສົງ ແລ້ວກໍຜູ້ຄົນທີ່ເພິ່ນບາດເຈັບເນາະ ກໍຄືຈະມີບອກເນາະ ກໍຄືຈະເປັນປະມານນີ້ ປະມານນີ້ ມີປ້າຍບອກ ຄືຈຸດນີ້ຈະເປັນຈຸດສີສົ້ມທາງດ້ານນີ້ ແລະ ນອກຈາກນີ້ ນີ້ອາດຈະແມ່ນເປັນບ່ອນນັ່ງເສີມ ກໍຄືຢູ່ໃນສ່ວນຂອງທາງດ້ານນີ້ເອງ ກໍໃກ້ໆກັນກັບຈໍບອກສະຖານະເນາະ. ສະຖານີຕໍ່ໄປກໍຄືຂຶ້ນໄປທາງດ້ານເທິງນັ້ນເລີຍເນາະ ລົດຈະແລ່ນອອກຈາກຈຸດນີ້. ຈໍຈ່າຍເງິນເນາະ ແຕະບັດ ກໍຄືຈະມີຢູ່ສອງຈຸດ ມີທັງຈຸດນັ້ນ ທັງຈຸດນັ້ນເນາະ ແລ້ວກໍທັງຈຸດທີ່ຂ້າພະເຈົ້າຢືນຢູ່ນີ້ ແລ້ວສາມາດຮອງຮັບຄົນໄດ້ 80 ກວ່າຄົນເດີທຸກຄົນຕໍ່ຖ້ຽວເນາະ ຖ້າເອົາຜູ້ທີ່ມາເຂົ້າມາໃຊ້ບໍລິການ. ຖ້າມັນຈະເຕັມບ່ອນນັ່ງແລ້ວ ກໍຄືຈະມີເປັນຮາວຈັບປະມານນີ້ໃຫ້ເນາະ. ດຽວໄປເບິ່ງພາບບັນຍາກາດໃນຊ່ວງທີ່ເອີ້ນວ່າເພິ່ນແລ່ນລົດນຳກັນເນາະ ຊິພາທຸກທ່ານໄປເບິ່ງ ເພາະວ່າຖືກຊ່ວງຕອນສວຍພໍດີເນາະ ທີ່ຂ້າພະເຈົ້າມາຂຶ້ນ ກໍຄືຊິເດີນທາງຈາກວິວມໍເນາະ ໄປທີ່ປະຕູໄຊນັ້ນເອງ. ດຽວຈະພາທຸກທ່ານໄປເບິ່ງບັນຍາກາດ. ລົດນີ້ແມ່ນອອກຈາກສະຖານີຕົ້ນທາງ ກໍຄືສະຖານີວິວມໍແລ້ວເນາະທຸກທ່ານ, ກຳລັງແລ່ນໄປຕາມເສັ້ນທາງທີ່ກຳນົດເນາະ ກໍຄືເສັ້ນທາງຂອງ BRT ນັ້ນເອງເນາະ. ໃນປັດຈຸບັນນີ້ ໃນຕາມແຈ້ງການ ແລ້ວກໍເປັນຂໍ້ກຳນົດ ຈະບໍ່ໃຫ້ລົດທົ່ວໄປເນາະ ແລ່ນໃນເສັ້ນທາງຂອງ BRT ບໍ່ວ່າຈະເປັນໂມງໃດກໍຕາມ, ເພາະວ່າປັດຈຸບັນນີ້ເນາະ ເປັນຊ່ວງຂອງການເລີ່ມທົດລອງແລ່ນຈົນຮອດສິ້ນປີ ແລະ ຈະມີການເປີດນຳໃຊ້ຢ່າງເປັນທາງການ ກໍຄືໃນຕົ້ນປີ 2026 ນັ້ນເອງເນາະ. ກໍຖືວ່າອັນນີ້ເຮົາມາຮອດຈຸດຂອງສະຖານີໂຮງຮຽນ SOS ເນາະ ກາຍມາແລ້ວ ບໍ່ຮອດນາທີສຳລັບທຸກທ່ານກໍອອກມາຮອດຈຸດນີ້ແລ້ວ. ດຽວມາເບິ່ງເນາະວ່າເລີ່ມຈາກຈຸດຕົ້ນທາງໄປຫາຈຸດປາຍທາງເນາະ ທີ່ເພິ່ນເປີດທົດລອງແລ່ນຟຣີເນາະ ໃນຊ່ວງໄລຍະນີ້ຈະໃຊ້ເວລາດົນປານໃດເນາະ ເລີ່ມຈາກຈຸດນີ້ໄປຫາປະຕູໄຊ. ອັນນີ້ເຮົາກະຂ້າມມາຮອດບໍລິເວນທາງດ້ານຂອງຫໍພິພິທະພັນທ່ານໄກສອນ ພົມວິຫານເນາະ ນີ້ຂອງຝາກຂອງທາງດ້ານນີ້ ແລ້ວຖັດຕໍ່ຈາກນີ້ໄປເນາະ ອັນນີ້ກໍຄືຈະເປັນອີກໜຶ່ງສະຖານີ. Please exit through the door after the bus has come to a complete stop. ຈະມາຈອດຢູ່ທີ່ສະຖານີ ຫໍພິພິທະພັນໄກສອນ ພົມວິຫານ. ຈະມາຈອດຢູ່ຈຸດນີ້ຕື່ມອີກໜຶ່ງສະຖານີ. ມີຜູ້ໂດຍສານລົງອີກໜຶ່ງທ່ານນະ ແຕ່ວ່າຂ້າພະເຈົ້າຈະເດີນທາງໄປຕໍ່. ດຽວເບິ່ງພາບບັນຍາກາດ ນີ້ທຸກທ່ານເນາະ ບັນຍາກາດໃນຕົວເມືອງນະຄອນຫຼວງວຽງຈັນໃນຊ່ວງໄລຍະນີ້ກໍຄືຊິເປັນປະມານນີ້ເລີຍ. ກະແດດບໍ່ຮ້ອນ ພໍດີຢູ່ ອາກາດເຢັນແລ້ວເນາະທຸກທ່ານເນາະ ໃນປັດຈຸບັນນີ້. ກໍຈະຜ່ານດ້ານໜ້າຂອງຫ້ອງປະຊຸມແຫ່ງຊາດເນາະ ຫຼືເອີ້ນວ່າຫຼັກ 7 ນັ້ນເອງ. ສະຖານີຕໍ່ໄປ ສະພາການຄ້າແຫ່ງຊາດ ສະຖາບັນຝຶກອົບຮົມການເມືອງ. ອັນນີ້ຈະແມ່ນເປັນຫໍປະຊຸມແຫ່ງຊາດ. ສຳລັບເສັ້ນທາງຂອງ BRT ນີ້ ເຮົາຈະສັງເກດເຫັນເນາະວ່າມີໄຟແດງເພີ່ມຂຶ້ນມາອີກໜຶ່ງຈຸດເນາະ ຈະເປັນໄຟແດງທີ່ເພິ່ນເອົາມາປັບປຸງໃໝ່ ແລະ ເພີ່ມໃໝ່ເນາະ ເປັນໄຟແດງສຳລັບລົດ BRT ນັ້ນເອງເນາະ. ຫາກວ່າເພິ່ນເປີດໃຊ້ງານຈິງເນາະ ສຳລັບເຮົາຈະເຫັນສັນຍານຂອງໄຟທາງດ້ານຕົວນີ້ ເຫັນວ່າຈະມີສາມຈຸດ ກໍຄືລົດທົ່ວໄປ ຫຼືເຄິ່ງກາງກໍຄືຈະເປັນລົດ BRT ນັ້ນເອງເດີທຸກທ່ານເນາະ. ອັນນີ້ກໍຈະແມ່ນເປັນລະບົບໃໝ່ເນາະ ທີ່ເພິ່ນເອົາເຂົ້າມານຳໃຊ້. ບັນຍາກາດນີ້ໂດຍລວມເລີຍ ສ່ວນຕອນສວຍເນາະ ໃຫ້ທຸກທ່ານໄດ້ເຫັນພາບບັນຍາກາດ. ທາງດ້ານໜ້າກໍຈະເຫັນເປັນອາຄານສູງໆ ແລ້ວກໍຈະແມ່ນເປັນຕຶກເນາະ ຂອງໂຮງແຮມລາຊະວົງພາຊາເນາະ ຫຼືເອີ້ນວ່າເປັນໂຮງແຮມທີ່ວ່າມີຕຶກອາຄານທີ່ສູງທີ່ສຸດໃນນະຄອນຫຼວງວຽງຈັນປັດຈຸບັນນີ້ເນາະ. ເປັນໂຄງການທີ່ໃຫຍ່ ແລ້ວກໍເປັນໂຄງການທີ່ເພິ່ນດຳເນີນສ້າງມາໄດ້ຫຼາຍປີແລ້ວເນາະ ຫາກໍເປີດນຳໃຊ້ໃນປີກາຍທີ່ຜ່ານມານີ້ເອງ. ກະໃນປັດຈຸບັນນີ້ ຖ້າວ່າເລື່ອງເຖິງທີ່ພັກອາຄານໂຮງແຮມ ກໍຖືໄດ້ວ່າເພີ່ມຂຶ້ນເນາະ ໃນນະຄອນຫຼວງວຽງຈັນນີ້ກໍຫຼາຍເຕີບ ໂຮງແຮມທີ່ເປັນລະດັບຫ້າດາວ ໂຮງແຮມທີ່ໃຫຍ່ຈັ່ງຊີ້ຫັ້ນນະ ກໍຖືວ່າມີຫຼາຍແລ້ວ ລວມເຖິງຈຸດທີ່ເປັນສະຖານທີ່ທ່ອງທ່ຽວແຄມຂອງຈັ່ງຊີ້ ແຖວທາງດ້ານສວນເຈົ້າຟ້າງຸ່ມເນາະ ກໍຄືຈະເປັນຈຸດສະຖານີຕົ້ນທາງ ແລ້ວກໍສະຖານີປາຍທາງນັ້ນເອງ. ທາງນັ້ນກໍຈະມີເປັນ ບໍ່ວ່າຈະເປັນໂຮງແຮມ Holiday Inn ເນາະ ແລ້ວກໍຄາວພລາຊານັ້ນເອງ. BRT ເພິ່ນກໍຈອດໄຟແດງຄືກັນເດ້ເນາະ ທຸກທ່ານ. ນີ້ເນາະ ຜ່ານໂຮງແຮມທີ່ເອີ້ນວ່າສູງທີ່ສຸດເລີຍຕຶກນີ້ ຜ່ານເສັ້ນທາງນີ້ໄປເນາະ. ເພິ່ນໃຊ້ຄວາມໄວຢູ່ທີ່ 60 ກິໂລແມັດຕໍ່ຊົ່ວໂມງໃນການແລ່ນເນາະ ກໍຖືວ່າງຽບດີ. ກໍຖືວ່າຄຸ້ມ ໄດ້ຍິນສຽງມໍເຕີເນາະ ໝູນໄປເນາະ. ອັນນີ້ກໍເປັນອີກໜຶ່ງສະຖານີໃນສ່ວນຂອງທາງດ້ານນີ້ ຈະບໍ່ໄດ້ຈອດ. Station, Chamber of Commerce and Industry, Political Training School. Please exit through the door. Welcome aboard Route 2. ໂມງທີ່ຂ້າພະເຈົ້າມານັ່ງນີ້ກໍຄືມັນເປັນໂມງຕອນສວຍເນາະ. ຂໍແກ້ໄຂໜ້ອຍໜຶ່ງເນາະ ທ່ານເນາະ ທີ່ຂ້າພະເຈົ້າເວົ້າວ່າເພິ່ນອອກຕອນ 11 ໂມງ 45 ນາທີ ບໍ່ແມ່ນເນາະ 11 ໂມງ 50 ນາທີເນາະ ອອກຈາກວິວມໍ ສະຖານີວິວມໍເນາະ. ເສັ້ນທາງ 2 ຈະມຸ່ງໜ້າໄປທາງໂພນເຄັງ. ລົດກຳລັງຈະອອກຕົວ, ກະລຸນາຈັບມືກັນ. ສະຖານີຕໍ່ໄປ, ສູນພັດທະນາຝີມືແຮງງານ ວັດໂພນພະເນົາ. ສະຖານີຝີມືແຮງງານ ວັດໂພນພະເນົາ. ບັນຍາກາດສຳລັບລົດ BRT ນີ້ເນາະທຸກຄົນ, ໃນປັດຈຸບັນນີ້ ຕາມທີ່ຂ້າພະເຈົ້າໄດ້ຮູ້ມາໃນກອງປະຊຸມສະພາແຫ່ງຊາດເນາະ, ເພິ່ນກໍໄດ້ມີການຄົ້ນຄວ້າກັນຢູ່ເນາະ ໃນເລື່ອງຂອງການປັບແບບແຜນ ເພາະວ່າມັນຈະມີຫາງສຽງເນາະຂອງປະຊາຊົນ, ອັນນີ້ກໍຄ່ອນຂ້າງໜຶ່ງເນາະ ໃນການທີ່ມີມາເນາະ, ກໍຈະມີຫຼາຍອົງປະກອບຢູ່ເນາະ ທີ່ເພິ່ນນະຈະໄດ້ມີການປັບປຸງປັບແຜນໃໝ່ໃນເລື່ອງຂອງໂຄງການດັ່ງກ່າວເນາະ. ນີ້ລົດຕິດເດ້ທຸກທ່ານ ໃນຕອນສວຍໃນວຽງຈັນ ເປັນໂມງທີ່ຫຼາຍຄົນເລີກວຽກເນາະ ມາກິນເຂົ້າກັນ. ເສັ້ນທາງ ເສັ້ນທາງ 2 ຈະມຸ່ງໜ້າໄປທາງໂພນເຄັງ. ລົດກຳລັງຈະອອກຕົວ. ທີ່ເຮົາຈະເຫັນຊັດເຈນລະແມ່ນໄຟແດງຕົວນີ້ນະ, ນີ້ເພິ່ນເປີດນຳໃຊ້ໄຟແດງທີ່ມີຈໍເນາະ, ຈໍທີ່ມີວ່າ BRT ນີ້ ເຫັນບໍ່ທຸກຄົນ? ສີແດງເນາະ, ເສົາໄຟບັງຊະເນາະ. ເຮົາກໍຈະເຫັນທາງດ້ານນັ້ນຈະມີຈໍທີ່ເອີ້ນວ່າເປັນໄຟອຳນາດ ໄຟບົ່ງບອກສະຖານະເນາະ, ມັນຈະຂຶ້ນສີແດງຄຳວ່າ BRT. ຖ້າ BRT ໄປໄດ້ກໍຄືຈະແມ່ນຂຶ້ນສີຂຽວນັ້ນເອງເນາະ. ໄປແລ້ວ ຂຽວແລ້ວນະ. ໄປ. ນີ້ຢູ່ອີກ ອັນນີ້ຈະແມ່ນເປັນສາມແຍກຂົວຊ່າງແສງເນາະ. ຜ່ານຈາກຈຸດນີ້ມາ ອັນນີ້ຈະເປັນສະຖານີໂພນເຄັງ. We have arrived at station Sonkeng. Please exit through the door after the bus has come to a complete stop. ສະຖານີໂພນເຄັງມາ. ສະຖານີໂພນເຄັງ. ບັນຍາກາດລະຫວ່າງທາງຂອງເສັ້ນທາງທີ່ແລ່ນ ກະທ່ານອາດຈະເຄີຍຄຸ້ນຫູຄຸ້ນຕາ ແລ້ວກໍເຄີຍເຫັນກັນແລ້ວເນາະ ກັບບັນຍາກາດຕົວເມືອງ ບັນຍາກາດເສັ້ນທາງທີ່ຂ້າພະເຈົ້າເຄີຍພາທຸກທ່ານເລາະ ພານຳສະເໜີຕະຫຼອດເລີຍເນາະ ສຳລັບເສັ້ນທາງໃນຕົວເມືອງ. Skill Development Center, Fontaneo Temple. Passengers wishing to alight, please prepare. ທາງດ້ານໜ້ານັ້ນກໍຄືຈະແມ່ນເປັນວົງວຽນ 450 ປີ ທີ່ເອີ້ນວ່າເປັນວົງວຽນໃຈກາງເມືອງເນາະ, ເປັນວົງວຽນທີ່ວ່າໃຫຍ່ນັ້ນເອງ. ລົດກຳລັງຈະອອກຕົວ, ກະລຸນາຈັບມືຈັບ. ສະຖານີຕໍ່ໄປ, ສູນພັດທະນາຝີມືແຮງງານ ວັດໂພນພະເນົາ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. ວົງວຽນ ເອົາ ລົດຈັກເຂົ້າມາໃນ. ນີ້ນະ ຜ່ານສະຖານີນີ້ໄປ ທາງດ້ານໜ້າເຮົາກໍຈະແນມເຫັນປະຕູໄຊກັນແລ້ວນະ ເຫັນຜ່ານ ເຫັນບໍ່? ປະຕູໄຊ. ອັນນີ້ຍັງຈະແມ່ນນອນຢູ່ໃນຖະໜົນໄກສອນວົງວິຫານຢູ່ເດີທຸກທ່ານ. ບ້ານເຮົາມັນກະຍັງຖືໄດ້ວ່າການນຳໃຊ້ລົດເນາະ ບໍ່ວ່າຈະເປັນລົດສາທາລະນະເນາະ ທີ່ເປັນລົດເມສີຂຽວ ກະມີແລ່ນ ແລ້ວກະຍັງສາມາດຮອງຮັບຜູ້ຄົນໄດ້ຢູ່ເນາະ. ຖ້າເວົ້າໃນຕາມຄວາມຮູ້ສຶກຂອງຂ້າພະເຈົ້າແລ້ວເນາະ ກະຮູ້ສຶກວ່າມີ BRT ມາມັນກະດີບໍ່ດີເນາະ ມັນກະເປັນຢູ່ໃນການປັບ ໃນການເພີ່ມຄວາມອຳນວຍຄວາມສະດວກເນາະ ຂອງທາງບ້ານເຮົາ ການເພີ່ມທີ່ເອີ້ນວ່າສິ່ງໃໝ່ໆເນາະ ເຂົ້າມາໃນບ້ານເຮົາ. ແຕ່ວ່າຄວາມຕ້ອງການຫັ້ນນະທຸກທ່ານເນາະ ໃນຄວາມເປັນຈິງແລ້ວ ຂ້າພະເຈົ້າວ່າຍັງບໍ່ທັນເທື່ອເນາະທຸກທ່ານ ໃນປັດຈຸບັນນີ້ເນາະ ມັນກໍຍັງບໍ່ທັນໄດ້ເອີ້ນວ່າຕ້ອງມີເທື່ອເດ້. ແຕ່ວ່າຖາມວ່າມີບໍ່? ມີດີເນາະ ມີ ຖາມວ່າດີ ດີນະ ຖາມວ່າມີກໍໂດຍສານ ຊຶບ ອັນນີ້ຈະແມ່ນເປັນສະຖານີໂພນສະອາດເນາະ ທີ່ຂ້າພະເຈົ້າວ່າເປັນສະຖານີທຳອິດ ທີ່ເພິ່ນເລີ່ມມີການສ້າງ BRT ແລ້ວກະເປັນສະຖານີທີ່ວ່າເປັນຕົ້ນແບບໃຫ້ອີກຫຼາຍໆສະຖານີ. ຫຼາຍໆທ່ານເນາະທີ່ມາສະເໜີເຂົ້າມານະຮະເນາະ ກໍຄືໄດ້ວ່າຈະມາເລີ່ມຕົ້ນທີ່ຖ່າຍຢູ່ນີ້ເນາະ. ນີ້ກໍແປັບດຽວເນາະ ກໍຈະອອກໄປໃສ່ ລົດຄັນທາງດ້ານໜ້າມາແລ້ວເນາະ. ຄັນທາງໜ້າກໍຄືຈະແມ່ນອອກມາຕັ້ງແຕ່ປະຕູໄຊ. ນີ້ຈະແມ່ນເປັນໂຮງແຮມໃໝ່ນະ ທີ່ກຳລັງສ້າງຢູ່ທຸກທ່ານ ຢູ່ໃກ້ໆກັນກັບປະຕູໄຊເລີຍ. ເປັນໂຮງແຮມທີ່ເອີ້ນວ່າຮູບຊົງສວຍງາມຫຼູພໍສົມຄວນເລີຍເນາະ. ໃນຊ່ວງໄລຍະນີ້ເນາະ ໃນໄລຍະນີ້ກໍຖືໄດ້ວ່າເປັນໄລຍະທີ່ມີການປະດັບປະດາເອ້ຍ້ອມ ການປະດັບປະດາຕົກແຕ່ງເນາະ ໃນຕົວເມືອງຂອງເຮົານັ້ນເອງ ໃນປັດຈຸບັນນີ້. ອັນນີ້ທຸກທ່ານເນາະ ຫຼັງຈາກເຮົາອອກມາຈຸດນັ້ນເນາະ ກໍຈະບໍ່ມີເສັ້ນເຄີບ ເອີ້ນວ່າກັນນັ້ນເອງເນາະ ແຕ່ເພິ່ນຈະມີການແຕ້ມເສັ້ນ ສຳລັບປະຕູໄຊກໍຄືຈະແມ່ນມາລົງຢູ່ທາງດ້ານນີ້ເນາະ ຟາກທາງດ້ານນີ້ ເພິ່ນກຳລັງມີແຕ້ມທາງຈຸດນີ້ຢູ່. ສຳລັບເສັ້ນທາງເນາະ ຂອງ BRT ນີ້ ໃຫ້ເຮົາສັງເກດເຫັນໄດ້ເລີຍ ຈະມີເສັ້ນສີເຫຼືອງເນາະ ສອງເສັ້ນນີ້ ລຽບນີ້ຈະແມ່ນເປັນສະເພາະເນາະ ຂອງ BRT ແລ່ນນັ້ນເອງ. ຄັນທາງດ້ານໜ້າຫັ້ນບໍ່ແມ່ນ BRT ເດີທຸກທ່ານເນາະ ທີ່ມາຈອດຢູ່ເສັ້ນທາງຂອງ BRT ນະ ຈະແມ່ນເປັນລົດທົວ. ເພິ່ນນີ້ ເພິ່ນເຂົ້າມາໃສ່ ມັນ ອັນນີ້ບໍ່ແມ່ນ BRT ເດີ. ປົກກະຕິ ເພາະວ່າໃນກ່ອນລົດ BRT ທີ່ເພິ່ນຈະມາແລ່ນໃຫ້ບໍລິການເນາະ ເພິ່ນກໍໄດ້ມີການແຈ້ງການໃຫ້ກັບມວນຊົນທົ່ວໄປໄດ້ຮັບຮູ້ເນາະວ່າ ບໍ່ໃຫ້ເຮົາເຂົ້າມາແລ່ນ ແລ້ວກໍບໍ່ໃຫ້ເຮົາມານຳໃຊ້ເນາະ ສຳລັບເສັ້ນທາງນີ້ແລ້ວເນາະ. ສະນັ້ນກໍຄືເຮົາຕ້ອງໄດ້ປະຕິບັດຕາມ ແລ້ວກໍໃຫ້ຄວາມຮ່ວມມື ເພື່ອອຳນວຍຄວາມສະດວກນັ້ນແຫຼະເນາະ. ເຖິງຈັ່ງໃດກໍຕາມ ເຮົາກໍຈະໃຫ້ ເອີ້ນວ່າ ເນາະ ປັບປ່ຽນໃນເລື່ອງຂອງການເຂົ້າມາ ແລ້ວກະໃນເລື່ອງຂອງສິ່ງໃໝ່ໆນັ້ນເອງເນາະ. ອັນນີ້ເພິ່ນມີການເລີ່ມທົດລອງແລ້ວ ມັນກໍຈະໂຄ້ງອອກຈາກນີ້ ກໍຈະໄປຈອດຢູ່ທີ່ສະຖານີປະຕູໄຊນັ້ນເອງເນາະ ໃກ້ໆເລີຍ 12 ນາທີ ປະຢັດນ້ຳມັນຂ້າພະເຈົ້າໄປຫຼາຍເຕີບຢູ່ເນາະ ເຂົ້າມາໃນຕົວເມືອງ. ອັນນີ້ເປັນການພາທຸກທ່ານມາຂີ່ເນາະ ມາທົດລອງເບິ່ງເດີທຸກທ່ານເນາະ. ນີ້ ສວນປະຕູໄຊ ຈະມາເຂົ້າຢູ່ສະຖານີນີ້ເລີຍ. ທຳໄມ ທຳໄມໄມ່ອອກ? ຈຶບ ຈອດນີ້ພໍດີ ໂອເຄ ໃຊ້ເວລາຢູ່ 13 ນາທີ 33 ວິເນາະ. ເຮົາກໍມາຮອດສະຖານີປະຕູໄຊກັນແລ້ວ ກໍຄືຈະມາລົງຢູ່ນີ້ແຫຼະທຸກທ່ານເນາະ ແລ້ວຈຶ່ງຊິເດີນທາງກັບໄປວິວມໍເນາະ. ພາທຸກທ່ານມາຍ່າງເລາະ ມາຍ່າງຫຼິ້ນປະຕູໄຊກັນກ່ອນ ເພາະວ່າເຫັນວ່າໃນຊ່ວງໄລຍະນີ້ມີການຕົກແຕ່ງ ເພື່ອວັນຊາດທີ 2 ທັນວາທີ່ຈະມາເຖິງ. ມື້ນີ້ກໍວັນທີ 20 ແລ້ວ ອີກບໍ່ພໍເທົ່າໃດວັນເນາະທຸກທ່ານ. ເປັນບັນຍາກາດໃນຕອນສວຍ ເປັນ ແຕ່ສ່ວນຫຼາຍແລ້ວຜູ້ຄົນທີ່ເພິ່ນມາຫຼິ້ນມາທ່ຽວແຖວນີ້ ກໍຄືຈະເປັນມາໃນຊ່ວງຕອນແລງ. ອັນນີ້ສິ່ງທີ່ເກີດຂຶ້ນໃໝ່ ສິ່ງທີ່ເພີ່ມຂຶ້ນເນາະ ກໍຈະມີເປັນ UTMH ເນາະ ເອີ້ນວ່າບ່ອນສອບຖາມຂໍ້ມູນ ຖ້າເວົ້າແລ້ວກໍຄືຈະແມ່ນເປັນຂອງໂຄງການນີ້ແຫຼະເນາະ ໂຄງການຂອງ BRT ນີ້ແຫຼະເນາະທຸກທ່ານ. ໃນຈຸດນີ້ ນີ້ກໍຄືແມ່ນສີສັນ ແລ້ວກໍບັນຍາກາດໃນຕົວເມືອງຂອງເຮົາເນາະ ບັນຍາກາດໃນປັດຈຸບັນນີ້ ສວຍງາມດີຢູ່. ຮູ້ສຶກວ່າຫຼາຍໆຈຸດ ຫຼາຍໆເສັ້ນທາງ ເພິ່ນກໍມີການຕົບແຕ່ງປະດັບປະດາເອ້ຍ້ອມ ໃນເລື່ອງຂອງການເອົາທຸງຊາດເນາະ ແລ້ວກະທຸງລາວ ທຸງພັກມາຕິດ ມາປະດັບປະດາໃສ່. ດຽວວິດີໂອໜ້າພາທຸກທ່ານໄປເບິ່ງບັນຍາກາດທົ່ວຕົວເມືອງເນາະ, ໄປເບິ່ງບັນຍາກາດການຕົບແຕ່ງຕົວເມືອງນຳກັນເນາະ ວ່າຈະເປັນແນວໃດ. ຂອບໃຈທຸກທ່ານທີ່ຮັບຊົມ ແລະ ຕິດຕາມເນາະ. ວິດີໂອນີ້ແມ່ນພາທຸກທ່ານທົດລອງ ແລ້ວກະໄປເບິ່ງບັນຍາກາດພາຍດ້ານໃນເນາະ ຂອງລົດ ເອີ້ນວ່າທີ່ຈະເອົາມານຳໃຊ້ໃນອະນາຄົດ ແລະ ລວມເຖິງປັດຈຸບັນນີ້ ຊິເອີ້ນວ່າ BRT ນັ້ນເອງ.